ສະບາຍດີເນາະ, ມື້ນີ້ຊິພາມາເບິ່ງດ້ວງເນາະ ທີ່ວ່າຫຼາຍຄົນຖາມວ່າ ເວລາປະສົມອາຫານນັ້ນ ໃຫ້ນ້ຳຫັ້ນປະມານສ່ຳໃດຈັ່ງຊິພໍດີເນາະ. ນີ້ເນາະ ໂຕນີ້ເຮົາຫາກະເຮັດໄດ້ 3 ວັນ. ນ້ຳກໍບໍ່ໃຫ້ຫຼາຍເກີນໄປເນາະ ແລ້ວກໍບໍ່ໃຫ້ໜ້ອຍເກີນໄປເນາະ, ຄືຊິເຫັນຢູ່ປະມານນີ້ ປະມານນີ້ເນາະ ພໍຊຸ່ມໆເນາະ ນີ້ ພໍຊຸ່ມໆ ບໍ່ໃຫ້ຖ້ວມອາຫານ ເພາະວ່າຄັນວ່າຖ້ວມອາຫານແລ້ວ ດ້ວງແມ່ພັນມັນຈະບໍ່ໄຂ່ເນາະ ແມ່ພັນມັນຊິບໍ່ໄຂ່. ແຕ່ວ່າຄັນວ່າແຫ້ງເກີນໄປ ແຫ້ງເກີນໄປ ມັນຊິເຮັດໃຫ້ໄຂ່ຫັ້ນບໍ່ຟັກເປັນໂຕເນາະ. ເພາະວ່າມີຄົນຖາມເຂົ້າມາວ່າ ເຮັດຈັ່ງໃດຈັ່ງໃຫ້ນ້ຳມັນສ່ຳໃດ ເພາະວ່າບາງຄົນຫັ້ນວ່າໃສ່ນ້ຳໜ້ອຍແລ້ວ ພໍ່ແມ່ພັນມັນຕາຍເນາະ. ເຮົາກໍຊິໃສ່ປະມານນີ້ ເພື່ອໃຫ້ພໍດີ ແລ້ວກະບໍ່ໃຫ້ມັນແຫ້ງເກີນໄປ ບໍ່ໃຫ້ມັນຊຸ່ມເກີນໄປ ບໍ່ໃຫ້ມັນປຽກຫຼາຍເກີນໄປ ແບບວ່າບໍ່ໃຫ້ມັນຖ້ວມອາຫານຫັ້ນນະ ໃຫ້ມັນຊຸ່ມພໍດີນະ ພໍ່ແມ່ພັນຈະໄຂ່ດີ ແບບນີ້ມັນຈະເຫັນຜົນດີເນາະ. ເນາະ ມື້ນີ້ກໍເກັບດ້ວງສົ່ງໃຫ້ລູກຄ້າເນາະ ໂຕນີ້ ດ້ວງງາມໆ ໂຕໃຫຍ່ໆ ສົ່ງໃຫ້ລູກຄ້າ. ສຳລັບໃຜທີ່ສົນໃຈຢາກໄດ້ດ້ວງ ດ້ວງສົດເນາະ ຕອນນີ້ເຮົາມີ ແຕ່ວ່າພໍ່ແມ່ພັນເຮົາຍັງບໍ່ທັນມີເນາະ ກຳລັງເຮັດຢູ່ ພໍ່ແມ່ພັນຍັງບໍ່ທັນອອກເທື່ອ ແຕ່ວ່າດ້ວງສົດນີ້ເຮົາມີຢູ່ ໃຜຢາກໄດ້ກໍຕິດຕໍ່ມາເນາະ. ເຈົ້າ ສຳລັບຄລິບນີ້ກໍພໍສ່ຳນີ້ກ່ອນເນາະ ດຽວໄວ້ເຈີກັນຄລິບໜ້າ. ຖ້າວ່າຄລິບນີ້ມີປະໂຫຍດກໍຢ່າລືມກົດໄລ ກົດແຊເນາະ ກົດຊັບສະໄຄຣບ໌ເດີ.